ສາມ ສອງ ໄປ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງສາວຕິທີມງານດີຄືເກົ່າເດີ. ບໍ່ໄດ້ລົງຄລິບຫຼາຍມື້ເລີຍພີ່ນ້ອງ ນ້ອງຈະມາແຕ່ໄທເນາະ ກໍບໍ່ໄດ້ຖ່າຍພີ່ນ້ອງ ພັກຜ່ອນແບບ ເຮົາບໍ່ໄດ້ໄປໃສຫັ້ນນະ. ມາມື້ນີ້ສາວຕິພາອ້າຍ ແລ້ວກະລູກເພິ່ນເນາະ ມາທ່ຽວປາກຊ່ອງເດີພີ່ນ້ອງ. ຊິພາກັນມາໂຫນສະລິງຄັ້ງແລກເດີນີ້ພີ່ນ້ອງ ຄັ້ງແລກຂອງສາວຕິກັບນ້ອງພອນ ຊິພາກັນມາໂຫນສະລິງ. ຕອນນີ້ກຳລັງກຽມເນາະ ເພິ່ນນຸ່ງຊຸດອັນນີ້ໃຫ້. ຝົນກະຕົກພີ່ນ້ອງເອີຍ ມາຊ່ວງຝົນເນາະ ຝົນກະຕົກ. ໄປ ດຽວເຮົາລົງໄປດຸ່ມກ່ອນເດີ. ມາຊ່ວງຝົນພີ່ນ້ອງເອີຍ. ປາດ ບັນຍາກາດໝອກ ພໍດີໝອກລົງເນາະ ງາມເປັນງາມ. ໃຫ້ນ້ອງເພິ່ນຂົນກ່ອນພີ່ນ້ອງ ໃຫ້ເຮົາໄປນຳຫຼັງເນາະ. ສັ່ນພີ່ນ້ອງເອີຍ ກົວ ແບບຢ້ານຄວາມສູງຫັ້ນນະ. ມາກັບອັນນັ້ນເນາະ ເພິ່ນເຊົ່າລົດຕູ້ພີ່ນ້ອງ. ເມື່ອວານເພິ່ນກໍໄປຫຼິ້ນບ້ານສາວຕິ ແຕ່ວ່າເຂົາບໍ່ໄດ້ຖ່າຍຄລິບພີ່ນ້ອງເອີຍ. ຂາຍເຮັດກິນເຮັດຢາກຫຼາຍຢ່າງເນາະ ວົນໆຢູ່ ເພາະວ່າເຮົາເປັນຕ້ອນຮັບເພິ່ນນະ ເພິ່ນພາເຮົາໄປທ່ຽວໄທ ແລ້ວເຮົາກໍພາເພິ່ນມາທ່ຽວບ້ານເຮົາຄື ນ້ອງໄປກ່ອນພີ່ນ້ອງ. ນ້ອງພອນຮ້ອງກ່ອນນະ. ດຽວນອນຮອດທ່ຽວຈະແລ້ວນີ້ນ້ອງພອນ ຈະຊິບໍ່ຢ້ານບໍ່? ເປັນຈັ່ງໃດຄວາມຮູ້ສຶກເຈົ້າ? ຕື່ນເຕັ້ນຢູ່ບໍ່? ຕື່ນເຕັ້ນກວ່າຂ້ອຍຂີ່ຍົນອີກ. ຕື່ນເຕັ້ນກວ່າຂີ່ຍົນອີກ ເພາະວ່າມັນເປັນຄັ້ງແລກອັນນີ້. ຂ້ອຍຢູ່ບ້ານ ຂ້ອຍຍັງບໍ່ເຄີຍມາໂຫນສະລິງຈັກເທື່ອ. ໂອ້ ຂາສັ່ນໆ. ໂອ້ຍ ໃຜ? ແມ່ນ ປາກເຊ. ປາດ ນ້ອງເພິ່ນໄປກ່ອນເນາະ. ໂອ້ ນ້ອງພອນສັ່ນເດ້. ໄປ ດຽວຂ້ອຍອັນນັ້ນກ່ອນເດີພີ່ນ້ອງ. ໄປແລ້ວພຸ້ນ ເຖິງຕານ້ອງພອນ. ສາຍສະລິງເນາະ ນັ່ງລົງແລ້ວກໍປ່ອຍມັນໄປເລື້ອຍໆ ໃກ້ຮອດທາງແລ້ວກໍເດີ. ໂອ້ ມັນຄືຊິຮາດແທ້ຊາຍອັນນີ້. ຖາມວ່າມັນໄປບໍ່ຮອດກໍ ພໍດີຊ່ວງຝົນຫ້ວຍເນາະ. ປືດ ໝອກພີ່ນ້ອງ. ນັ່ງລົງ ເອັນລົງກັບຫຼັງນອນຈັ່ງຊີ້. ຈັ່ງຊີ້ແຫຼະ ກາງແຂນ ກາງແຂນຕະຫຼອດທາງ. ຖ້າຢ້ານແທ້ໆ ຈັບບໍ່ໄດ້ ຫ້າມຈັບ. ພ້ອມແລ້ວບໍ່ພອນ? ກ່ອນ ດຽວເບິ່ງ ເບິ່ງ ຄັ້ງແລກພີ່ນ້ອງ ສັ່ນໆເຊັນໆ. ໃຫ້ຈັບໄດ້ ໄປເດີ ສ່ຳນີ້ເດີ ຫ້າມຈັບ ຫ້າມຈັບ. ປ້າ ສັ່ນອີ່ຫຼີ ຂ້ອຍຍັງສັ່ນ. ໄປໄດ້ນ້ອງພອນ. ໄປ ໄປ. ນ້ອງຢ້ານຄວາມສູງ. ໄປ ດຽວເຮົາໄປກັນເດີພີ່ນ້ອງ. ໄປທຸກຄົນ. ໂອ້ຍ ຫຼັງຈາກເຂົ້າມາຕັ້ງແຕ່ໂຫນສະລິງແລ້ວເນາະ ຍ່າງຂຶ້ນທາງນີ້ ຝົນກະຕົກ. ໂອ້ຍ ເມື່ອຍ. ປາດ ພີ່ນ້ອງ ຄັ້ງແລກ ທັງມ່ວນ ທັງເມື່ອຍ ຕື່ນເຕັ້ນ ຍັງສັ່ນຢູ່ຕອນນີ້. ໄປ ຂຶ້ນໄປເທິງກ່ອນ. ໂອ້ຍ ເມື່ອຍ ຊິຖ່າຍຄລິບ. ໂອ້ຍ ໄປ ຍັງອີກສາຍໜຶ່ງເນາະ. ມັນມີຈັກໝ່ອງ? ສາມໝ່ອງບໍ່ ໂຫນໄປນີ້? ມີສາມໝ່ອງ. ໂອ້ ມີສາມເສັ້ນ. ໂອ້ ໂອ້ ຂາສັ່ນ. ສີ່ເສັ້ນເປັນສະຕາບ. ຍ່າງໄປບໍ່? ໂອ້ ໂອ້ໂຫ ເປັນຕາຢ້ານແທ້. ໂອ້ຍ ວ່າຍັງເປັນຕາຢ້ານແທ້. ອ້າຍ ພອນ ຄືສັ່ນແທ້. ໄປເອົາ ຄືເປັນຕາຢ້ານແທ້. ໂອ້ຍ ຢ່າຍົມຕິ. ໂອ້ຍ ເຈົ້າຂອງນີ້ກໍບໍ່ຄ່ອຍຊິວເນາະ. ໂອ້ຍ ໂອ້ ປຽກເບິດເລີຍ. ພີ່ນ້ອງ ຕັດພາບມາຕອນນີ້ເນາະ ກັບຈາກຕາດພານພີ່ນ້ອງ ມາແວ່ສະຜົມຢູ່ຮ້ານເອື້ອຍເນາະ ຊິພາກັນໄປຊື້ອັນນັ້ນ ຂອງຝາກ ເພາະວ່າອ້າຍເພິ່ນຊິກັບກຸງເທບມື້ອື່ນເນາະ ມື້ຄືນເພິ່ນຊິເດີນທາງກັບບ້ານເພິ່ນ ເຮົາກໍເລີຍຊິຊື້ຂອງຝາກຂອງຕ້ອນນີ້ແຫຼະພີ່ນ້ອງ ຝາກເພິ່ນເນາະ ຕອນມາເພິ່ນມີຫຼາຍຢ່າງມາຝາກເຮົາ ເຮົາກໍຕ້ອງຊື້ໄປຝາກເພິ່ນຄືນເນາະ. ໄປທ່ຽວປາກຊ່ອງກໍຝົນຕົກພີ່ນ້ອງເອີຍ ໄປຂີ່ສະດິງເນາະ ຂີ່ໄດ້ສາມຮອບ ປຽກໝົດຍອດ ກໍເລີຍຈົນບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງ ຝົນຕົກແຮງເນາະ. ຟ້າວມາພີ່ນ້ອງ ເພາະວ່າລູກເພິ່ນກໍ ລູກນ້ອງສາວຫັ້ນລາວເປັນບິນພີ່ນ້ອງ ຂີ່ສະດິງ ກໍເລີຍພາກັນມາ ບັດນີ້ຝົນກໍຕົກແຮງເນາະ ມາຮອດປາກເຊ ພາກັນມາສະຜົມຢູ່ຮ້ານເອື້ອຍ ແລ້ວກໍຊິພາກັນໄປຊື້ອັນນັ້ນ ໄປຊື້ຊີ້ນຫຼອດເນາະ ຂອງຝາກຂອງແຫ້ງແຫຼະພີ່ນ້ອງ ເພິ່ນຊິພາເພິ່ນກັບປະເທດ ແລ້ວກໍຊິໄປຊື້ອັນນັ້ນ ເຄ້ກວັນເກີດນ້ອງສາວເນາະ ມື້ແລງວັນເກີດລູກລາວຫັ້ນແຫຼະ ລູກຂອງອ້າຍເພິ່ນມາຢາມແຫຼະພີ່ນ້ອງ. ເຮົາຊິຊື້ເຄ້ກ ແລ້ວກໍຊື້ຂອງມາຝາກເພິ່ນເນາະ ຊິໃຫ້ເອື້ອຍພາໄປ ເພາະວ່າເຮົາບໍ່ຮູ້ຮ້ານຊີ້ນແຫ້ງນະພີ່ນ້ອງ. ໄປ ໄປນ້ອງພອນ ດຽວຊິໄປເລາະເບິ່ງເຄ້ກເນາະ ຊື້ເຄ້ກຢູ່ຮ້ານ. ມາຮອດປາກເຊກໍຝົນຕົກແຮງໆ ຕົກແທ້ຕົກວ່າ ມາຍາມຝົນເນາະ ແລ້ວກໍດີ ຢູ່ປາກເຊຕົກ ຢູ່ປາກຊ່ອງແຮງໆ ແຕ່ວ່າພາຍຸມັນເຂົ້ານະພີ່ນ້ອງ. ໄປ ດຽວເຮົາຊິເດີນທາງໄປຊື້ຂອງກ່ອນເດີພີ່ນ້ອງ. ໄປພີ່ນ້ອງ ຕອນນີ້ເຮົາກຳລັງຊິຂ້າມຂົວໄປຊື້ອັນນັ້ນ ໄປຊື້ຊີ້ນແຫ້ງຂອງຝາກເນາະ. ຝົນຕົກພີ່ນ້ອງເອີຍ ຕົກແຮງຕົກອີ່ຫຼີ. ປ້າ ນ້ຳເຊຂຶ້ນຫຼາຍອີ່ຫຼີ ປ້າ ນ້ຳເຊຂຶ້ນ. ປ້າ ພີ່ນ້ອງ ນ້ຳເຊ ແຕ່ວ່ານອນເລີຍ ນ້ຳຂອງ ນ້ຳເຊ ນ້ຳເຊ ຂຶ້ນເຕັມຝັ່ງ ເຕັມ. ເປີດຕັ້ງແຕ່ຢູ່ປາກຊ່ອງຮອດປາກເຊນີ້ ຄັກບໍ່ຄລິບຂ້ອຍ ຕົວະເລີຍ. ໄປ ພາໄປຊື້ຊີ້ນແຫ້ງ ມັນແລ່ນຄັນນີ້ຄືຂີ່ໄວແທ້ ໃຫ້ເຂົາໄປກ່ອນ ໄປລະແມ່ ຄືບໍ່ເຫັນໄປ ຈ້າ. ໄປພີ່ນ້ອງ ຖ່າຍເດີຈ້າ ນີ້ນະ ໂອ້ ແມ່ນ້ຳນ້ອຍຊິພາໄປຊື້ຂອງ ຈັກຊິຊື້ອີ່ຫຍັງແລ້ວກໍດີ ຊີ້ນແຫ້ງ ປ້າແຕນຈະໄປຊື້ອີ່ຫຍັງນີ້. ຮອດແລ້ວບໍ່? ຍັງເນາະ. ນີ້ຮະ ປ້າ ຝົນຕົກ ເດາະ ນ້ຳເປັນແກ່ງເລີຍ. ທາງເຂົ້າມາຊື້ຊີ້ນແຫ້ງກະໄກເນາະ. ໄກເຕີບ ປານນັ້ນແຕ່ຂ້ອຍມາເອງ ຂ້ອຍບໍ່ຈັກມາເລີຍ. ເປັນນາງນ້ອຍມາຊື້ນຳເນາະ ມາເລືອກເລີຍ. ເຮົາເອງກໍບໍ່ຈັກວ່າເພິ່ນມັກອີ່ຫຍັງຫັ້ນນະ. ໃຊ້ຊີວິດຢູ່ໃນເມືອງນະຄະທຸກຄົນ. ຈັ່ງຊີ້ບໍ່? ຖົງເທົ່າໃດນີ້? ຫຼືວ່າແບບຕ່ຳ? ແບບຕ່ຳ ນີ້ເນາະ. ແມ່ນ. ຖົງໂລເທົ່າໃດ? ຖົງໜຶ່ງໂລ ອັນນີ້ 190,000. ເອົາຖົງໂລ. ຕົວນີ້ໝູຢອງ. ຮ້ານຕົວນີ້ ມີຄົບ ມີຄົບເນາະ ເຄື່ອງແຫ້ງ ແຈ່ວບອງ ແຈ່ວບອງແຫ້ງ. ຕົວນີ້ແຈ່ວບອງຊີ້ນ. ຈະເອົາຫຍັງນີ້? ຊີ້ນງົວ ຊີ້ນງົວເນາະ. ເລືອກເອົາໂລດເດີ. ເພິ່ນກໍບໍ່ຮູ້ວ່າອ້າຍລາວກິນ ເຂົາກິນອີ່ຫຍັງແດ່ນະ ຮູ້ແຕ່ວ່າລູກສາວລາວຫັ້ນມັກອັນນີ້ເດີພີ່ນ້ອງ ຊີ້ນໝູແຫ້ງເນາະ ຊີ້ນໝູ ຕົວນີ້ງົວ ອັນນີ້ເປັນງົວ ອັນນີ້ເປັນໝູ ຂອງຝາກຈາກປະເທດລາວ ເພິ່ນຊິກັບປະເທດເພິ່ນເນາະ ເຮົາກໍໄດ້ມາຊື້ຂອງມາຝາກເພິ່ນ. ບອງອີ່ຫຍັງວະຕົວນີ້? ເອົາແຈ່ວບອງ ແຈ່ວປາກະເຕົ້າ ແຈ່ວບອງ ເອົາໄປນຳກັນ. ໝູຂ້ອຍກໍຊື້ເດ້ ເອົາຊີ້ນນີ້ແຫຼະ ອີ່ຫຍັງນະ ໃສ່ອັນຖົ່ວເຂົາເຈົ້າມາຊື້ ຖົ່ວບໍ່? ຢູ່ເຮືອນເຮົາໄວ້ຢູ່ ປາກະເຕົ້າບໍ່? ແຈ່ວບອງ ແມ່ເອົາຕົວນີ້ ໄປທຸກຄົນ ຕອນນີ້ເຮົາຊື້ແລ້ວເນາະ ໄດ້ຊີ້ນແຫ້ງ ອັນນີ້ເປັນຊີ້ນໝູ ຊີ້ນໝູແຫ້ງກັບຊີ້ນງົວແຫ້ງກັບແຈ່ວບອງເນາະ ສາມຢ່າງພີ່ນ້ອງ ຊື້ຂອງມາຝາກເພິ່ນເນາະ. ໄປ ເຮົາໄດ້ແລ້ວຂອງຝາກ ເພາະວ່າເປັນໝູຝອຍຫັ້ນປ້າເນາະ ເປັນຄົນຊື້ ກໍເລີຍຊື້ແບບຕ່າງກັນແດ່ເນາະ ເພາະວ່າມັນຊິຄືກັນ. ດຽວເຮົາໄປແວ່ຊື້ເຄ້ກວັນເກີດນ້ອງສາວເນາະ ກັບນ້ອງພອນ ເພາະວ່າມື້ແລງເພິ່ນຊິພາໄປກິນເຂົ້າວັນເກີດນ້ອງຈັກໜ່ອຍພີ່ນ້ອງ ລ້ຽງສົ່ງເພິ່ນເນາະ ເພິ່ນລ້ຽງສົ່ງເຮົາ. ໄປ ກັບກ່ອນ ໄປ ບໍ່ໄດ້ຍິນດອກ ເຮົາຊິມາເລາະຊື້ເຄ້ກພີ່ນ້ອງ. ໄປ ທາງໜ້າເພິ່ນຕິນ້ອງພອນ ເຄ້ກ. ປາດ ອັນນີ້ເຄ້ກເດັກນ້ອຍເນາະ ມີແຕ່ໂຕໜ້າຮັກ ຄືໂຕງາມ. ອັນນີ້ເຄ້ກຜູ້ໃຫຍ່ ຜູ້ສາວຫັ້ນນະ ແບບໃດງາມພອນ? ເປັນໂບນີ້ບໍ່ ຫຼືຈັ່ງໃດ ຫຼືວ່າເປັນໂບແບບນັ້ນບໍ່? ນີ້ເດ້ ແບບນັ້ນກໍງາມ ໂບສີບົວບໍ່? ຂ້ອຍກໍບໍ່ຈັກເລືອກຄືກັນ. ໂອ້ຍ ພອນ ເຫັນນະບໍ່ເຄ້ກອັນນັ້ນ? ເຄ້ກໝວຍ ເຄ້ກໝວຍ. ເລືອກເອົາ ເລືອກເອົາ ເລືອກເບິ່ງກ່ອນເນາະ ມັນມີຫຼາຍຢ່າງຢູ່ພີ່ນ້ອງ. ຊື້ເຄ້ກໄປເຊີໄພຣສ໌ວັນເກີດນ້ອງສາວ. ອັນໄຫນສວຍ? ນີ້ເຮົາຊິມາເລືອກທຽນເນາະທຸກຄົນ. ອັນນີ້ອາຍຸ ຈັກອາຍຸເທົ່າໃດເຮົາກໍບໍ່ຮູ້ ແຕ່ວ່າຊິຊື້ເອົາເປັນແບບນີ້ຊະ ມັນຈັ່ງງາມ. ໃຫ້ນ້ອງພອນເປັນຄົນເອົາ. ຊື້ເຄ້ກເຊີໄພຣສ໌ວັນເກີດເນາະ. ພໍດີເພິ່ນເຮັດວັນເກີດແລ້ວ ເພິ່ນກໍຊິກັບປະເທດເພິ່ນພີ່ນ້ອງ ມື້ອື່ນເນາະ. ປ້າດ ເຄ້ກ ເຮົາຈົນບໍ່ຮູ້ວ່າຊິເອົາໂຕໃດ ມັນມີແຕ່ໂຕງາມໆ ພີ່ນ້ອງ. ໄປ ດຽວເຮົາໄປຈ່າຍເງິນກັນກ່ອນເດີ.